ະບາຍດີເອື້ອຍຄົນງາມ. ສະບາຍດີເດີລະ. ສະບາຍດີ. ຕ້ອງເວົ້າຄົນງາມນຳ ຜູ້ຫົກ. ເພາະວ່າໃສ່ຫຼາຍ. ໂອ້ ຕະປູຫົກ ສອງໂລ. ແລ້ວກໍຕະປູແປດກໍບໍ່ຫຼາຍດອກ 5,000. ອໍ ຕະປູຫົກ ສອງໂລ ຕະປູແປດຈັກ 5,000. ໂອເຄ ໂອເຄ. ໂອ້ ມັນເປັນແບບນີ້ ມັນເປັນແບບນີ້ ຄືຄັນເຕັມກະໂຕເລີຍຊິ. ອັນນະໄວ້ ບາດບໍ່ນະ? ຂ້ອຍຖາມແດ່ ຄັນເຮົາປ່ອຍນີ້ມັນໄຫ້ບໍ່? ບັກນ້ອຍໆ ຜູ້ນ້ອຍໆ ບັກຫຳນີ້ ມັນໄຫ້ຢູ່ ເຈໄວ້ໝົດມື ວ່າຕ້ອງອຸ້ມໄວ້ມັນຈັ່ງບໍ່ໄຫ້. ໂອ້ ໄປຫາຂຸດກະໂປກໍໄດ້ສອງໂຕ ສາມໂຕ. ມື້ນີ້ຍາມຂຸດກະປູກະເຈຍໃສ່ຫຼັງນີ້ບໍ່? ບໍ່ ບໍ່ ລົງມັນຫຼິ້ນເອງມັນ ຍ່າງໄປ ແລ້ວກໍຍ່າງໄປຢູ່. ຄືວ່າຂ້ອຍເຫັນແຕ່ລະເທື່ອ ເຫັນແຕ່ເຈົ້າອຸ້ມມັນໄດ້. ອຸ້ມໄດ້ເລີຍ ອຸ້ມໄດ້ເລີຍ. ຊັ້ນເນາະ ຄືປະແລ້ວກໍໄຫ້ເລີຍ. ບໍ່ໄຫ້ເດີຫຳເດີ ມັນຈະຍາມເດີ. ມັນຫາຍເລີຍ. ປະນະລູກ ຫາກະເຫັນວ່າຫຳໄປຫຼິ້ນນຳອ້າຍແລ້ວບັດນີ້. ປະແມ່ໄດ້ແລ້ວບັດນີ້ ເອີຍ ມີແຮງເດ້. ເມື່ອຍແລ້ວເບິ່ງ. ສະບາຍດີພໍ່ແມ່ພີ່ນ້ອງລູກປ້າທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ ເບິດສູ່ຜູ້ສູ່ຄົນ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງພາເລາະຄືເກົ່າ ພໍ່ແມ່ພີ່ນ້ອງ. ມື້ນີ້ບ່າວນົງຂໍອະນຸຍາດບາດຄຳພໍ່ແມ່ພີ່ນ້ອງ ມາເຮືອນເອື້ອຍພອນ ມາຊົມມາອັບເດດເຮືອນຂອງເອື້ອຍພອນເພິ່ນ ເຊິ່ງກະມື້ນີ້ກະຖືວ່າເປັນວັນທີ 18 ຕອນບ່າຍໆ ບ່າວລາວເພິ່ນກະໄດ້ພານ້ອງລອຍເພິ່ນໄປສະຫວັນນະເຂດ ຈັງຫວັດສະຫວັນນະເຂດ ເພື່ອໄປຮັກສາໂລກປະຈຳໂຕຂອງນ້ອງລອຍ ໃຫ້ພີ່ນ້ອງເນາະ. ຖືວ່າຂໍໃຫ້ຜ່ານພົ້ນໄປດ້ວຍດີ ຂໍໃຫ້ມີຢາຮັບຊົມຮັກສາ ໃຫ້ພີ່ນ້ອງເນາະ. ຖືວ່າບ່າວນົງກໍໄດ້ມາອັບເດດແທນເພິ່ນ ໃຫ້ພີ່ນ້ອງນະ. ກໍຖືວ່າບ່າວນົງກໍໄດ້ມາຄູ່ມື້ແຫຼະ ໃຫ້ພີ່ນ້ອງນະ. ຈັ່ງໃດກໍຂໍຂອບໃຈ ຂອບພະຄຸນ ໃຫ້ພີ່ນ້ອງລູກປ້າເບິດສູ່ຜູ້ສູ່ຄົນ ທີ່ໃຫ້ຄວາມສົນໃຈເຮືອນຂອງເອື້ອຍພອນວິໄລ ໃຫ້ພີ່ນ້ອງເນາະ. ບ່າວນົງກະໄດ້ໄລ່ມາຈາກເຮືອນລຸງດອນ ເຮືອນເອື້ອຍນວນ ເຮືອນນ້ອງແດງ ແລ້ວກະເຮືອນເອື້ອຍພອນວິໄລ. ດຽວຕອນເຢັນໆ ບ່າວນົງຈະໄປຫາເອື້ອຍລອຍ ໃຫ້ພີ່ນ້ອງເນາະ ໄປຖາມຂ່າວໆເພິ່ນວ່າເປັນຈັ່ງໃດໃນການໄປຮັກສາ ໄປກວດ ໄປເອັກຊະເລ ໄປເອໂກເນາະ ເພື່ອຈະໃຫ້ກຳລັງໃຈເພິ່ນນັ້ນແຫຼະ. ຫຼັງຈາກນັ້ນ ຖ້າບໍ່ຄ່ຳກໍຈະໄປຫາບ່າວສວນ ໃຫ້ພີ່ນ້ອງ. ບ່າວສວນກະບໍ່ໄດ້ໄປຫາດົນເດ້ ໃຫ້ພີ່ນ້ອງ. ເອົາ ມື້ນີ້ໄປເບິ່ງບັນຍາກາດນຳກັນ. Let's go ໃຫ້ພີ່ນ້ອງ. ຕອນນີ້ກະໄດ້ຍ່າງເຂົ້າສູ່ເຮືອນຂອງເອື້ອຍພອນວິໄລແລ້ວ ກໍຮູ້ສຶກວ່າເຮືອນຊານບ້ານຊ່ອງຂອງເພິ່ນ ໄມ້ແປ້ນໄມ້ເສັ້ນກໍເລີ່ມກ້ຽງໄປເລື້ອຍໆແລ້ວ ພໍ່ແມ່ພີ່ນ້ອງ. ເຫຼືອແຕ່ປະຕູບານໃຫຍ່ກັບແປ້ນ ແປ້ນທີ່ຈະແອ້ມແລ້ວເນາະ ຖືວ່າຫຼາຍພໍສົມຄວນ ແປ້ນທີ່ຈະແອ້ມນະ ພໍ່ແມ່ພີ່ນ້ອງ. ກໍຖືວ່າໃກ້ຈະເສັດ ໃກ້ຈະເສັດສົມບູນແລ້ວ ພໍ່ແມ່ພີ່ນ້ອງ. ເຊັ່ນດຽວກັບເຮືອນນ້ອງແດງ ນ້ອງແຕງເນາະ ໃກ້ຈະເສັດພໍສົມຄວນແລ້ວ. ເມື່ອວານນີ້ເພິ່ນກະໜ້າຈະໃສ່ໄມ້ເສັ້ນ ເມື່ອວານໃສ່ໄມ້ເສັ້ນ ມື້ນີ້ເພິ່ນກະມາຖາກຖາງ ຖາກເສົານະ ຖາກເສົາ ເພື່ອໃຫ້ມັນແໜ້ນໜາຖາວອນ ໃຫ້ດູສະອາດຂຶ້ນ ໃຫ້ພີ່ນ້ອງ. ໂອ້ໂຕ ຖືວ່າໃກ້ແລ້ວ ໃຫ້ພີ່ນ້ອງ ບານ ເອົາ ຊົມບັນຍາກາດໄປນຳກັນໄປພີ່ນ້ອງ ກໍຈະຖ່າຍໄປລອບໆກ່ອນ ດຽວຄ່ອຍໄປທັກທາຍເອື້ອຍເພິ່ນ. ພໍດີງາມ ງາມພໍດີ ພໍດີເໝາະເຈາະສຳລັບແມ່ລ້ຽງດ່ຽວ ແມ່ລ້ຽງດ່ຽວບໍ່ມີຜົວ ກໍຢູ່ຊ່ຳນີ້ແຫຼະ ພໍ່ແມ່ພີ່ນ້ອງ ຢູ່ກັບລູກກັບເຕົ້າ ບໍ່ຕ້ອງເອົາໃຫຍ່ຫຼູຫຼາ. ເພິ່ນໄປເອົາໄມ້ນີ້ໄປກົບນຳ ພໍ່ແມ່ພີ່ນ້ອງ ຕອນທ່ຽງເພິ່ນນະ ເພື່ອຊິໃສ່ໝ່ອງມຸມໝ່ອງຫຼ່ຽມ ເພື່ອໃຫ້ມັນໄດ້ສາກ ເພື່ອຊິໄດ້ຕອກແປ້ນໃຫ້ມັນພຽງກັນນະ ພໍ່ແມ່ພີ່ນ້ອງ. ເຫັນເພິ່ນໄປກົບຕອນທ່ຽງ. ຂ້າງບົນນີ້ໜ້າຈະເປັນໜ້າຕ່າງນຳເນາະ ເທິງຫົວບ່ອນນອນ. ໜ້າຕ່າງ ໜ້າຕ່າງຈະເປັນແບບໃຫຍ່ໆ ຍາວໆ ໄວ້ເນາະ ລາຍຍາວ. ໜ້າຕ່າງຂອງເຮືອນເພິ່ນ ໜ້າຕ່າງຊິຍາວໆ. ສະບາຍດີເອື້ອຍ ສະບາຍດີເອື້ອຍຄົນງາມ. ສະບາຍດີເດີລະ ສະບາຍດີ. ຕ້ອງເວົ້າຄົນງາມນຳ. ສະບາຍດີ ສະບາຍດີຄົນຫຼໍ່. ສະບາຍດີເດີ ສະບາຍດີລະ ກໍສະບາຍດີເນາະ ບໍ່ໄດ້. ມື້ນີ້ເປັນຈັ່ງໃດອາລົມ ຄືເຫັນນະ ບໍ່ສະບາຍບໍ່? ກໍໄປຢ້ານປະລຸງເລີຍ. ຈະໄດ້ຂີ້ເຜິ້ງໃສ່ນີ້ ໄຄແນ່ບໍ່? ໂອ້ ໄຄແນ່. ໄຄຫຼືບໍ່ໄຄ? ເວົ້າຕາມຄວາມຈິງນະ ບໍ່ຕ້ອງອຳ. ກະເຈົ້າເຈີໂລດໄຄ. ໄຄແລ້ວ ຖ້າມັນບໍ່ດີກໍບອກ. ແຕ່ໃສ່ແລ້ວມັນກໍໄຄແນ່ໜ້ອຍໜຶ່ງ. ໜ້ອຍໜຶ່ງບໍ່ ຫຼືໄຄຫຼາຍ? ໄຄແນ່ໜ້ອຍໜຶ່ງ. ໂອ້ ໜ້ອຍໜຶ່ງ ໜ້ອຍໜຶ່ງ. ໃສ່ບັກ ເລັກນ້ອຍກັບ ບັກຫຳເດ້ຊັ້ນ. ໃນຂ້າງກໍຄືເກົ່າຢູ່ ເປັນຄືເກົ່າເດີ ໝໍນ້ອງ ເປັນນີ້ ມັນເປັນອັນນີ້ ນີ້ເປັນຕໍ່ນີ້ຕີນອີກ. ມັນຢາກເປັນແນວນີ້ເຖີ ຕົວນ້ອຍໆນີ້ບໍ່? ມັນເປັນແນວນີ້ ມັນເປັນແນວນັ້ນອີກ ມັນເປັນແບບມົດກັດ ຢູ່ມັນເປັນໂພງໄດ໋ ໃສ່ມືມັນກໍໄດ້. ປ້າ ໄປທາແລ້ວມັນໄຫ້ ໄຫ້ ມັນແສບບໍ່? ມັນແສບຫັ້ນ ແລ້ວຄ່ອຍທາອີກຈັກໜ້ອຍ ອາບນ້ຳຈັກໜ້ອຍ. ປາຂາວຈົນຫາຍ ບັກແປ້ງຈົນຫາຍປຸດໆ ໃຊ່ ຕະປູ ຕະປູເບິດ. ໄປເດີ ໄປຮ້ານວຽດ ມາເງິນ ຊິໄປຊື້ໃຫ້. ເອົາເງິນ ຂ້ອຍບໍ່ມີເງິນໃຫ້ແລ້ວ ຂ້ອຍຕ້ອງຂໍນຳເຈົ້າໄດ້ບໍ່? ມານີ້ໄປຊື້ຕະປູໃຫ້ເອື້ອຍພອນກ່ອນ. ໄຫ້ແລ້ວ ມື້ໃດຂ້ອຍບໍ່ເຫັນລູກເຈົ້າໄຫ້ນີ້ ບໍ່ໄຫ້ກະແອວ ມື້ໃດບໍ່ໄຫ້ຜິດປົກກະຕິ ເນາະ ມື້ໃດບໍ່ໄຫ້ເດຜິດປົກກະຕິໂລດ. ທຳມະດາກໍຕ້ອງໄຫ້. ໂອ້ຍ ຄັນຂ້ອຍນີ້ຊິປ່ອຍມັນເລາະແລ່ນແນ່ ວ່າແລ້ວເດັກນ້ອຍເນາະ. ຮະ? ໝ່ອງໃດ? ໂອ້ ອັນນີ້ສີນະບໍ່? ດຽວຊິໄປເບິ່ງກ່ອນ ດຽວຊິໄປເບິ່ງໃຫ້. ຊື້ຢ່າງລະເທົ່າໃດ? ຕະປູແປດເກົ້າ ເອົາປູ 6 ແລ້ວເອົາໂລໜຶ່ງ ຕະປູ 6 ໂລໜຶ່ງ ເອົາ 2 ໂລກໍເອົາໂລດ. ໂອ້ ຕະປູຫົກ ເພາະວ່າມັນໃສ່ໄປຫຼາຍ. ໂອ້ ຕະປູຫົກ 2 ໂລ ແລ້ວກໍຕະປູແປດເອົາບໍ່ຫຼາຍດອກ ເອົາສັກ 5,000. ອໍ ຕະປູຫົກ 2 ໂລ ຕະປູແປດຈັກ 5,000. ໂອເຄ ໂອເຄ ດຽວໄປໃຫ້ ໄປຮ້ານຫວຽດກ່ອນເນາະ ຫຼືຊິໄປໝ່ອງໃດ? ໄປນີ້ກ່ອນ ຫວຽດມັນຍັງບໍ່ຕື່ນ. ໂອ້ ຫຼືຊິໄປເຄາະປະຕູຫວຽດກ່ອນ. ໄປເຄາະ ເຄາະແລ້ວກໍມັນຕື່ນ. ໂອເຄ ໂອເຄ ໄປພີ່ນ້ອງ ດຽວໄປຊື້ຕະປູໃຫ້ອ້າຍເພິ່ນກ່ອນນະ ຕະປູເພິ່ນເບິດ. ນີ້ກໍເງິນເອື້ອຍພອນວິໄລ ຕະປູຫົກ 2 ໂລ ແລ້ວກະຕະປູແປດ ຕະປູແປດຈັກ 5,000 ໄປພີ່ນ້ອງ 5,000 ກີບ ໄປນຳກັນ ພໍ່ແມ່ພີ່ນ້ອງ. ຕະປູ 80 ພັນ ພໍກະເທີນເຂົາວ່າ 5,000 ໄດ້ໂລດຽວ ໄດ້ໂລດຽວພໍລະ. ດຽວຈະເອົາໃໝ່ ຕະປູເຂົາເບິດ. ຫັ້ນນະຊິ ເງິນເຫຼືອຢູ່ 50 60 ພໍດີ. ຄືບໍ່ໄປຫຼິ້ນນຳເຂົາມື້ນີ້? ເອົາ ຢູ່ຫຼິ້ນກັບນ້ອງ. ເມື່ອວານມັນໃຫ້ໂອມໄປເລີຍ ໄປເອົາເລີຍ ອັນຢູ່ເຮືອນເຈົ້າອອກນາ. ພວກອ້າຍໄປໃສ? ອອກນາ. ອອກນາເບິດ. ໂດຍ. ໂອ້ ເອົາເລີຍຫຳ ເອົາເລີຍ ຍຶດເລີຍ ຍຶດເງິນແມ່ເລີຍ. ນີ້ ໄດ້ປະມານກ່ອນເດີ ແມ່ເອົາໃຫ້ເລີຍເດ້ 5,000 ນະ. ກ່ອນເດີ ໄດ້ລະ ຈາກຂະໜົມນະ ແຮ່ງຊິຊ່ອຍນະ. ກິນຫຼາຍເດີລູກເດີ. ອີບຸນນີ້ອັນໄຫນອັນ ຍຶດໄວ້ເລີຍ. ຢາກໄດ້ໝົດອັນນັ້ນເລີຍ. ໃສ່ບັກຄຳ ໃສ່ຕຸ່ມຈ້ະນະ. ເອົານັ້ນນີ້ເດ້. ປາ ເສື້ອແຈັກແບັບໂພ. ໂອ້ ໂອ້ຍ ບັກຄຳເອີຍ ເຕັມໄປເລີຍເນາະ. ຄັນບໍ່ຍາມກາງຄືນ? ເຕັມ ນີ້ ຕີນກໍເຕັມ ຄືນປະໂປກປະແປກ. ທາເລື້ອຍໆ ແລ້ວມັນຕ້ອງໃຊ້ເວລາ. ນີ້ທາຄືນພຸ້ນ ທາ. ອາບຢູ່ບໍ່ນ້ຳຫຳ? ຄອຍກໍຍັງຄັນພຸ້ນ. ບັກ ໄອ້ຂາວນີ້ອາບຢູ່ບໍ່ນ້ຳ? ອາບເລີຍຕອນແລງ. ດີຢູ່ຄັນອາບໃຫ້. ເສື້ອຂ້ອຍຊັກຜູກມື້ເຊົ້ານີ້ ສົ່ງເສື້ອ. ໃສ່ສະໂບ ທັງຊັກທັງອັນນີ້. ປ້າດ ເຈົ້ານີ້ລ້ຽງລູກເກັ່ງຫັ້ນເດ້. ຖືວ່າເກັ່ງຫັ້ນເດ້ ເອື້ອຍເພິ່ນ. ເກັ່ງ ເຖິງຊັກເສື້ອ ຊັກ ຊັກເສື້ອຊັກຜ້າໃຫ້. ຊັກໃຫ້ເປັນຄັດ ກໍແຊ່ໄວ້ແຕ່ບ້ານນີ້. ໂອ້ ເສື້ອມື້ເຊົ້ານີ້. ເບິ່ງແດ່ແມ່ລ້ຽງ ລ້ຽງປານນີ້ ຊຸມເຈົ້າກໍຍັງບໍ່ຊ່ອຍວຽກແມ່ເນາະ. ເພື່ອແມ່ຊິລ້ຽງຊຸມເຈົ້າໃຫຍ່. ໂອ້ຍ ບັກຫຳເອີຍ. ມັນຊິເປັນແນວນີ້ ຈຶ່ງມັນຄັນແລ້ວລະເຫິງເລີຍຕິ. ໂອ້ ມັນເປັນແບບນີ້ ມັນເປັນແບບນີ້ ຈຶ່ງຄັນເຕັມກະໂຕເລີຍຕິ. ໃສ່ຢາໄປສັ່ງເຂົາຈົນເມື່ອຍ ເຂົາວ່າຢາຂີ້ເຜິ້ງດີ ເຂົາທາ ເຂົາທາຍັງຄັນ ຕະດັງຕາກະທາ. ວ່າແຫຼະເດັກນ້ອຍເນາະ. ຄົບແລ້ວຢາຂ້ອຍທາຈົນເມື່ອຍນະ. ຄົບສູດແລ້ວ. ຢາພື້ນນອກພື້ນເມືອງ ຂ້ອຍກໍບໍ່ກິນ. ປາດໂທ້ ຈັ່ງແມ່ນວ່າໂພດເນາະ ໂລກອັນນີ້. ໂອ້ຍ ບັກແປງແຮງຮ້າຍ ເຈັບຫັດຄຸຍບັກແປງ. ມັນຊິລອດບໍ່ລະເຮົາ? ຂ້ອຍຈົນເມື່ອຍຕິ ມັນຄັນ ເຈາະ ເຈາະ. ເກົາປຶບແລ້ວມັນກະ ມັນເປັນນ້ຳໜອງແລ້ວເນາະ. ເບິ່ງຫຳເບິ່ງ. ອັນນີ້ກໍ ແລະ ແລະ ອັນນີ້ ເບິ່ງລະເບິ່ງ ອັນຮູນຂອງອັນນີ້ເນາະ ຕົວນ້ອງປາຈາກຂະໜົມອັນນີ້. ອັນນີ້ກໍແມ່ນບໍ່? ແມ່ນໝົດເອີຍ ເປັນຕົມນະ ມັນເປັນໝົດ ເປັນຄັນ. ຂ້ອຍທາຢານີ້ມັນຕາຍ ທາຢາເມື່ອຄືນນີ້. ທາຢາອັນຂີ້ເຜິ້ງນັ້ນບໍ່? ຢາເປັນນ້ຳຫັ້ນ. ໂອ້ ຢາຂີ້ເຜິ້ງຫັ້ນ. ນີ້ແຫຼະ ມັນຂ້າເຊື້ອແລ້ວມັນກະແຜມັນຍຸບເລີຍບັດ. ຍຸບ. ມັນຊິຂຶ້ນໝ່ອງໃໝ່ອີກບໍ່ນີ້? ຄືຕົວນີ້ເນາະນີ້. ໄປໄດ້ໄຫນ. ອັນນີ້ກໍແມ່ນບໍ່? ເກົາຍອງໆນີ້ກໍແມ່ນ ມັນຊິຂຶ້ນນີ້ຫວາ? ມັນຊິຂຶ້ນທາງນີ້ແຫຼະ. ເບິ່ງແຂນລະ. ອໍ ນີ້ລະ. ໂອ້ ເປັນຈ່ອຍໆ ລູກຂ້ອຍຄັນແຕ່ເຫິງເລີຍ ນອນໆ. ອັນນີ້ແມ່ນໝົດ. ແມ່ນໝົດ. ອັນກໍເອີ້ນວ່າຮອຍເກົ່າມັນ. ແຕ່ກາລະເຕເອີຍ ສະມິງໃນໂປງໃນອັນ. ອັນນີ້ເກົາບໍ່ເປັນຊື່ໆ ຖ້າເກົາເປັນນີ້ ຊິເກົາຄືເຂົາເລີຍເນາະ ສະມິງນະ. ອັນນີ້ ປາກລາວກໍຊິ ອັນນີ້ເພາະວ່າເກົາເປັນເດ້ ເກົາກໍເລີຍຄັນໝ່ອງໃດເກົາໝ່ອງຫັ້ນ ກໍເລີຍບາດ. ແຮງເກົາແຮງມີແຮງເນາະ ແລ້ວບໍ່ຮູ້ຊິວ່າໂຕເກົານັ້ນແຫຼະ ມັນແຮງຊິລາມເຂົ້າໄປ. ເຈົ້າລອງອົດບໍ່ເກົາເດີ. ປ້າ ມັນຄັນແຮງພະຍາດ. ນັ້ນເດ້ ນັ້ນເດ້ ແບບນີ້ນະ ກັດ. ຂຶ້ນ ມີຮູ້ຈັກມັນຫຼາຍ ໃຫ້ກັນນີ້ 5000 ໃຫ້ກ້ອຍ. ຄືບໍ່ເອົາຕົວນີ້ເຈົ້າຫຳ ຕົວນັ້ນໃຫ້ແມ່. ມາລອງໄປດອກ. ເອີ. ເອົາໝົດ. ມັນເອົາໄວ້ ບາດບໍ່ນະ? ຂ້ອຍຖາມແດ່ ຄັນເຮົາປ່ອຍນີ້ມັນໄຫ້ບໍ່ ບັກນ້ອຍໆ ຜູ້ນ້ອຍໆ ໂອ້ ບັກຫຳນີ້? ມັນໄຫ້ຢູ່ ຈີໄວ້ໝົດມື. ວ່າ ຕ້ອງອຸ້ມໄວ້ມັນຈັ່ງບໍ່ໄຫ້. ໂອ້ ໄປຫາຂຸດກະໂປກໍໄດ້ສອງໂຕ ສາມໂຕ. ມື້ນີ້ຍາມຂຸດກະປູກະເຈຍໃສ່ຫຼັງນີ້ບໍ່? ບໍ່. ບໍ່. ລົງມັນຫຼິ້ນເອງມັນ. ຍ່າງໄປ ແລ້ວກໍຍ່າງໄປຢູ່. ຄືວ່າຂ້ອຍເຫັນແຕ່ລະເທື່ອ ເຫັນແຕ່ເຈົ້າອຸ້ມມັນໄດ້. ອຸ້ມຢູ່ ອຸ້ມໄດ້ເລີຍ. ຊັ້ນເນາະ ຄືປະແລ້ວກໍໄຫ້ເລີຍ. ບໍ່ໄຫ້ເດີຫຳເດີ ມັນຈະຍ່ຽມເດີ. ມັນໄຫ້ເລີຍ ນ້ອງມັນເປັນຄັນ ເຕີມັນ ມັນເປັນກະໂຕ ດຽວນີ້ມັນຍັງຈ່ອຍເລີຍ ເຂົາມັນຍັງກິນ. ເພິ່ນນະມັນມົດມັດເນາະ. ມັນມົດມັດ ມັນຄັນກະໂຕກະໂຕ. ມົດ ຄືຫງຸດຫງິດອັນນະ ພີ່ນ້ອງ ມັນຄັນງອງໆ. ມັນຢູ່ ມັນເປັນ ມັນຢູ່ ໄປຫາກິນສະບາຍອັນນີ້. ໂອ້ຍ. ແຕ່ກ່ອນນີ້ອ້າຍຂາວນີ້ ອ້າຍຂາວນີ້ບໍ່ໄດ້ຜອມປານນີ້ ດຽວນີ້ຜອມໆລົງ. ແຕ່ກີ້ບໍ່ແມ່ນວ່າຂາວເດ້ ສົມກັບຊື່ອ້າຍຂາວ ຂາວ ແລ້ວກະເພິ່ນມີເນື້ອມີໜັງ ອັນນີ້ຄືຊິນອນ ເດັກນ້ອຍນອນບໍ່ຫຼັບ ນອນບໍ່ອີ່ມຫັ້ນນະ. ຈົນຈ່ອຍ. ນອນບໍ່ອີ່ມເລີຍເຮັດໃຫ້ຈ່ອຍ. ມັນຈົນຈ່ອຍ ຈົນຂາວ ເນາະ. ກໍຢາກຈ່ອຍ ກິນເຂົ້າ. ຢາກຫຼິ້ນຂອງນ້ອງ ນ້ອງແຮງມັກແອວ ແອວແຕ່ວ່າເພິ່ນນີ້ ມັນໃຫ້ເບິ່ງບາດ ມັນຊິເຕັ້ນຂຶ້ນໜຶ່ງອີກ ຍັງນອນຄານີ້ ນີ້ ນີ້ ນີ້ຫັ້ນລະ. ໂອ້ຍ. ບໍ່ໄດ້ລອງແບບນີ້ເນາະ ເອີຍພອນ ເຂົາເອີ້ນວ່າອົບຫັ້ນນະ. ອົບອີ່ຫຍັງ? ອົບຄວັນຫັ້ນນະ ເອົາພວກສະໝຸນໄພ ຫົວຂີງ ຫົວຂ່າ ຕະໄຄ ຕົ້ມໃສ່ໝໍ້ໜຶ່ງ ແລ້ວບັດນີ້ກະຕູມຜ້າຫົ່ມ ຕູມຜ້າຫົ່ມໃຫ້ເຫື່ອມັນອອກຫັ້ນນະ. ຂ້ອຍຕົ້ມໝໍ້ໜຶ່ງມື້ນັ້ນຫັ້ນ ຄົບເລີຍ ເວົ້ານ້ອງ ເຕັມໝໍ້ໜຶ່ງ. ຕອນນະ ເຈົ້າຄ່ອຍຕົ້ມລະ? ຕົ້ມຫ້າຫົກໝໍ້ ແລ້ວຕົ້ມຖອກ ຕົ້ມຖອກທັງສີ່ຫັ້ນ. ໂອ້. ຢາຫຍັງ ອັນນັ້ນອາບ ອັນນັ້ນອາບບໍ່? ຄົນເມືອງຫັ້ນ. ຢາກິນໄດ້ຄົບເລີຍ ຂ້ອຍຕົ້ມ ດຽວນີ້ຂ້ອຍເມື່ອຍ ຕົ້ມແລ້ວຂ້ອຍເຊົາ. ຂ້ອຍຄິດວ່າ ນ້ອງນານຕ້ອງມາເຈັບນະ. ມັນຂຶ້ນແລ້ວບໍ່ຫຳນະ? ເລີ່ມແລ້ວນະ ແຮງເກົ່າ ແຮງຕຸ່ມຂຶ້ນເນາະ. ແປ້ງແຮງຫາຍ ລູກຂ້ອຍ ລູກໃຫຍ່ແຮງຫາຍ ໄປນາແຊງແຮງອັນນັ້ນ ແຮງຫາເປັນປະເທດເລີຍ. ໂອ້ຍ ຢ່າເກົາຫຼາຍ ຢ່າເກົາ. ເອົາ. ໂອ້ຍ ຕາດີຕົນນະ. ຊິມັນນອນບໍ່ຫຼັບ ມັນຈ່ອຍ. ແມ່ນ ເດັກນ້ອຍນອນບໍ່ຫຼັບ ມັນຈ່ອຍເລີຍນະ. ດຽວນີ້ໝົກກະໂຕຊິມິງບໍ່? ແມ່ນຢູ່. ໂຕເລີຍນະ ເຈົ້າບໍ່ເຫັນບໍ່? ຕອນນັ້ນອືດລູດຢູ່ ຕຸ້ຍພີ ຈ່ອຍລົງ ຈ່ອຍລົງ ແລ້ວກໍເຫັນ ມັນບໍ່ກິນເຂົ້າ ມັນເຮັດຄອ ມັນໃຫ້ເຈຍເລີຍ ເລີຍ ເລີຍ. ໂອ້ຍ ມື້ເຊົ້າຂ້ອຍຕີກະໂປ ຂ້ອຍເມື່ອຍ ຄືວ່າ ໃຫ້ຕີເຈຍເນາະ. ປາດໂທ້ ໄປຂະໜາດ ເອົາ ນີ້ໃຫ້ເງິນມັນເບິ່ງມື້ ໃບຫຍັງນະຫຳ? ໃບຫຍັງ? ແພງໄດ໋ຕົວນັ້ນ. ແພງອັນນັ້ນລະ ມັນຢູ່ດາວອັນນັ້ນລະ. ຕົວນີ້ເດ້. ສະບາຍດີປ້າລຸງເດີ. ຂາວ ແບ່ງຫຍັງນີ້? ເກີດທີ່ເດີ ກະລະ ເຂົາເກີດທີ່ເດີໜັກ. ສະບາຍດີປ້າລຸງເປັນເດ້. ເປັນນະ ສະບາຍດີປ້າລຸງ. ອ້າຍຂາວເດ້. ສະບາຍດີ. ປ້າຂາວເດ້ ສະບາຍດີໂດ ສະບາຍດີອັນນີ້ໂດ ສະບາຍດີປ້າລຸງໂດ. ບໍ່ສະບາຍດີຂ້ອຍກໍໄດ້ ສະບາຍດີປ້າລຸງ. ອັນນັ້ນນະ ວ່າສະບາຍດີປ້າລຸງ. ອັນນີ້ໃສ່ເສື້ອຜິດ ຜິດໄດ້ຫຳນີ້ ຄືກັບອັນຫຍັງກໍ ຄືກັບອັນອາເຜິ້ງຫັ້ນເດ້. ອາເຜິ້ງກໍໃສ່ເສື້ອຜິດໄວ້ນີ້ແຫຼະ. ເບິ່ງ ເບິ່ງ ຄັນຄັກແທ້ ຄືບໍ່ເອົາມືເກົາ. ເອົາ ເອົາໄມ້ນັ້ນນະ ເອົາໄມ້ຖູເລີຍ ຖູຈົນບາດໝົດກະຕົນກະໂຕ ລາວເຫັນຖູໄມ້ ຖູຄືອັນເວີຍ. ຂ້ອຍຢຸດຄານຳລູກຄັນ. ຕ້ອງອາບນ້ຳຈັ່ງໃດວະ ມັນຈັ່ງຊິດີວະ. ອາບພວກໄຂ້ພວກຂາ ອາບ ອາບເຊົ້າອາບແລງມັນຊິດີບໍ່? ອາບອີ່ເລີຍ ຂ້ອຍຫາກະໄປຖອກເອົາໄວ້ຢູ່ປ່າພຸ້ນ. ເອີ ອາບນ້ຳ ເອີ ນ້ຳຕົ້ມ ນີ້ໄລ່ປະ ມັນກໍດອກ ນ້ຳຈາງເດ້. ມີອັນໜຶ່ງ ພໍ່ແມ່ພີ່ນ້ອງ ວ່າຊື້ສະບູຫຍັງວະ ສະບູເດໂທ ສະບູເດໂທ ເອີ ສະບູການະແກ້ວ ດີຄັນບໍ່? ບໍ່ ການະແກ້ວເຂົາ ບ່າວລາວຊື້ ບ່າວລາວຂະຫຍາຍໃຫ້. ຍັງບໍ່ທັນຊູ ທຸຢູ່ ທຸຄູ່ມື້ ຄູ່ມື້. ເອີ ເອີ ຍັງສອງສາມອັນ. ສະບູອັນໜຶ່ງ ສະບູຂ້າເຊື້ອ ສະບູເດໂທ ຈັກກ້ອນລະເທົ່າໃດ ຄືຊິແພງຢູ່ດອກ ໄປຊັ້ນນະ. ເອີ ປາດ ເອົ້າ ມື້ນີ້ຊິສ່ຳນີ້ກ່ອນ ພໍ່ແມ່ພີ່ນ້ອງ ມາຢ້ຽມຢາມຖາມຂ່າວ ມາອັບເດດເຮືອນເອື້ອຍເພິ່ນນັ້ນແຫຼະ ມາອື່ນມື້ກໍຂຶ້ນແລ້ວແຫຼະ ເບິ່ງ ຮູ້ແລ້ວວ່າມື້ຂຶ້ນເຮືອນ ຍັງບໍ່ໄດ້ບອກວ່າ ເອີ ເຟສບຸກໄປສັ່ງເມົານ້ອງ ເອີ ເງິນ ເງິນກຳລັງໄປຍ້າຍໃຫ້ ຍັງແສນໜຶ່ງແລ້ວເຫຼືອ ເອີ ຂ້ອຍໃຫ້ອ້າຍຂ້ອຍໄປສັ່ງ ອ້າຍຂ້ອຍໄປສັ່ງ 200,000 ຊື້ໄກ່ 200,000. ໂອ້ ບໍ່ໃຫ້ເງິນ 200,000. ເອີ ໃຊ້ ໄປຮັບເງິນສາວແດງມື້ນັ້ນ 50 ເຈົ້າໃຫ້ທີ່ຈ່າຍຢູ່ເດ້ ໃບ 100 ເສຍດາຍ. ແປກຊື້ຢາລູກເປັນໄຂ້ ຈຳເປັນເນາະ ແປກອັນນັ້ນ. ຜູ້ຊາຍໄຂ້ແນ່ ແມ່ນຢູ່ ເດັກນ້ອຍເປັນໄອຈະໝົດຄື ເດ້ ບັກຫຳໄປຫຼິ້ນກັບອ້າຍແລ້ວບັດນີ້ ໂອ້ຍ ມີແຮງເດ້ ວ່າ ເອີ ຫາກະເຫັນບັກຫຳໄປຫຼິ້ນນຳອ້າຍແລ້ວບັດນີ້ ປະແມ່ໄດ້ແລ້ວບັດນີ້ ເອີຍ ມີແຮງເດ້. ເອີ ເມື່ອຍແລ້ວເບິ່ງລູກມັນກັນ ໜັກອີ່ຫຼີແລ້ວເບິ່ງລູກ ກະດາວກອກແຕກແລ້ວເກົານະ ຍັງເປັນຫຍັງກາງຄືນຊ້ຳ ບໍ່ໄດ້ຫຼັບບໍ່ໄດ້ນອນ ເອີ ລູກຕື່ນແມ່ກະຕື່ນ ລູກໄຫ້ແມ່ກະຕື່ນ ລູກແອວແມ່ກະຕື່ນເນາະ. ອ້າຍ ບໍ່ເມື່ອຍແລ້ວເຈົ້າ ແມ່ນີ້ຕິຊິຕາຍ ນອນ ເອີ ລຸກໄປນອນ ນອນບໍ່ອີ່ມ ກິນເຂົ້າກໍບໍ່ແຊບແລ້ວ ເມື່ອຍໄປພີ່ນ້ອງ ພັກຜ່ອນບໍ່ພຽງພໍ ກໍຕາດີຕົນເພິ່ນຢູ່ ຟ້າວໄປຫາຜົວເດີເຈົ້າ ຟ້າວຫາແລ້ວ ແລ້ວເຮືອນແລ້ວ ໃຫ້ເຂົາມາເບິ່ງລູກນຳ ກໍຕ້ອງເບິ່ງຄົນແພງລູກນຳແຫຼະ ເອີ ຖ້າເຂົາບໍ່ແພງລູກເຮົາກໍບໍ່ຕ້ອງເອົາ ຈັ່ງຊັ້ນເດ້ ຂ້ອຍກໍບໍ່ຮູ້ແນະນຳ ແມ່ນບໍ່? ໂດຍ ເນາະ ອັນລະໄຫ້ລະ ບໍ່ໄຫ້ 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 ໄຫ້ຕະຫຼອດເລີຍອ້າຍນີ້. ເອົາເງິນນັ້ນລະກະດາ ເອົາ ໄປພີ່ນ້ອງ ອັບເດດເຮືອນເອື້ອຍເພິ່ນ ມື້ອື່ນກໍຄືຊິໃສ່ແປ້ນແລ້ວ ມື້ນີ້ຍັງບໍ່ທັນໃສ່ ເພິ່ນຕີເສັ້ນກ່ອນ ໃຫ້ພີ່ນ້ອງ ແຕ່ມື້ອື່ນເພິ່ນກໍໜ້າຈະໃສ່ແປ້ນລຽບຮ້ອຍແລ້ວ. ໂອເຄ ມື້ນີ້ຈົບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງ ເບິດສູ່ຜູ້ທຸກຄົນທີ່ເຄົາລົບເຊັ່ນເກົ່າເຊັ່ນເຄີຍເນາະ ບ່າວນ້ອງຂໍອຳລາພາຈາກພຽງເທົ່ານີ້ກ່ອນ. ຈັ່ງໃດກໍຂໍຂອບໃຈຂອບພະຄຸນພໍ່ແມ່ພີ່ນ້ອງລຸງປ້າ ດູຕັ້ງແຕ່ຕົ້ນຈົນຈົບເນາະ.